ຂໍຮຽນເຊີນປະທານເນາະ. ນີ້ກໍດີໃຈເນາະ ໃນນາມເປັນຜູ້ນຳຂະບວນມາຢ້ຽມຢາມສຳນັກງານໃຫຍ່ໃນຄັ້ງນີ້ເນາະ ກໍດີໃຈທີ່ທຸກຄົນມີ ເວົ້າວ່າມີກຳລັງໃຈ ມີຄວາມສຸກເນາະ ທຸກຄົນມີຄວາມສຸກ ແລະ ລ່າເລີງໃນການເດີນທາງໃນຄັ້ງນີ້. ຫ້າມໄຫ້ເດີ ຫ້າມໄຫ້. ແລ້ວກໍດີໃຈອີກເທື່ອໜຶ່ງ ແລ້ວກໍພູມໃຈທີ່ແຕ່ລະທ່ານເນາະ ມີແບບ ມີຄວາມແຮັບປີ້ ມີຄວາມແຮັບປີ້ ແລ້ວມີຄວາມເປັນກັນເອງເນາະ ແລ້ວກໍບັນດາແມ່ໆກໍມີຄວາມສຸກເນາະ. ອັນນີ້ຄືພາກພູມໃຈໃນນາມທີ່ຂ້າພະເຈົ້າແບບບໍ່ໄດ້ຄິດມາກ່ອນວ່າມັນຈະມີທຣິບນີ້ເກີດຂຶ້ນ. ອັນນີ້ຄືຊື່ນຊົມອາຈານອາຄົມນະ ທີ່ຄິດທຣິບນີ້ເປັນ ແມ້ແຕ່ປະທານເອງ ຕົບມືໃຫ້ເພິ່ນແດ່ເດີ ແມ້ແຕ່ປະທານເອງກໍຍັງບໍ່ຄິດພໍ້ເລີຍໃນທຣິບນີ້ ແຕ່ເປັນຄວາມຄິດຂອງອາຈານອາຄົມ. ອັນນີ້ຄືປະທານຊື່ນຊົມອີກ. ອັນນີ້ແຫຼະເຂົາບອກອອກວ່າ ຄົນທີ່ເກັ່ງເນາະ ຄົນອື່ນຈະມອງບໍ່ເຫັນກໍຈິງ ແຕ່ສຳລັບປະທານຈະມອງເຫັນ ແລະ ຈະເຫັນຄວາມສຳຄັນໃນສິ່ງທີ່ມັນເປັນໄປໄດ້ສະເໝີເນາະ ເພາະວ່າມັນເປັນສິ່ງທີ່ດີສຳລັບບໍລິສັດ ມັນເປັນສິ່ງທີ່ດີສຳລັບທຸກຄົນ. ແມ້ແຕ່ປະທານເອງຍັງຄິດບໍ່ທັນ ແຕ່ມາຄັ້ງນີ້ນີ້ໂຄດມີຄວາມສຸກ. ແມ້ປະທານເອງກໍມີຄວາມສຸກ ເພາະວ່າປະທານກໍຍັງບໍ່ເຫັນສຳນັກງານໃຫຍ່ໂຕນີ້ ຫາກໍເຫັນແລ້ວ ກໍມີຄວາມສຸກເນາະ. ແລ້ວກໍທຸກຄົນເນາະ ເຮົາຈະແຮັບປີ້ກັນໄປຕະຫຼອດ ແລະ ດຽວຈັກໜ້ອຍປະທານຈະປະກາດຂ່າວດີ. ເມື່ອກີ້ປະທານເຂົ້າໄປປະຊຸມກັບຄະນະຜູ້ບໍລິຫານ ດີບໍ່? ແນ່ນອນ ທຸກຢ່າງມັນຈະມີດີ ແລະ ເຂົາຮ້ອງວ່າຫງຸດຫງິດໄປນຳເນາະ. ຢ່າໄປຊີຣຽສກັບສິ່ງທີ່ມັນຫງຸດຫງິດ. ທຸກຢ່າງຄືເລື່ອງດີເນາະ ຄືປະທານວ່ານັ້ນແຫຼະເນາະ. ຄິດອັນໃດກໍຄິດບວກ ແລະ ເປັນສິ່ງທີ່ດີຕໍ່ເຮົາເນາະ. ປະທານກໍບໍ່ມີຫຍັງຈະເວົ້າຫຼາຍ ກໍມີແຕ່ຄວາມດີໃຈ ແລະ ກໍພາກພູມໃຈທີ່ພວກເຮົາເດີນທາງມາເກືອບຫ້າຊີວິດນີ້ ເຮົາຈະທຸ່ມເທໃຫ້ຊຶ່ງກັນແລະກັນເນາະ. ຂໍຂອບໃຈທຸກໆທ່ານ. ເອົາລົງໄດ້. ເຈົ້າ ສະບາຍດີເດີແມ່ສອນເດີ. ທຣິບນີ້ນີ້ຖືວ່າປະທັບໃຈສຸດໆ ເນາະ. ໄປທຣິບຜ່ານມາກໍຍັງບໍ່ທໍ່ທຣິບນີ້. ມັນມີຄວາມປະທັບໃຈ ແລະ ຕື່ນຕັນໃຈ. ລູກໆກໍແມ່ນເອົາໃຈໃສ່ແມ່ທີ່ສຸດເນາະ. ແມ່ໆທັງຫຼາຍກໍແມ່ນວ່າເທກແຄດູແລດີທີ່ສຸດ ເນາະ. ທັງໄປມາ ທັງຂຶ້ນ ທັງລ່ອງ ທັງຢູ່ ທັງກິນ. ໂອ້ຍ ເນີ້ຍເນາະ ຄວາມປະທັບໃຈຂອງຄອບ ບໍ່ຮູ້ຈັກແນວຊິເວົ້າແລ້ວ ມັນປະທັບໃຈເບິດທຸກຢ່າງ. ໂອ້ຍ ຕົບມືສວດໆໃຫ້ແມວແດ່. ເຮົາໄດ້ຄວາມປະທັບໃຈກໍຄືເຮົາມີທີມງານທີ່ຄຸນນະພາບ ແລ້ວກໍມີທັງປະທານເປັນຜູ້ນຳພາ ມີບັນດາອັບລາຍ ມີໂຄ້ດ ມີຄູ ແລ້ວກໍອີກຢ່າງໜຶ່ງກໍຄື ເຮົາໄດ້ຄວາມສາມັກຄີ ແລະ ທີ່ສຳຄັນຄືແມ່ຫອມໂຊກດີກວ່າໝູ່ ຄືໄດ້ຮັກກັບເບິດທຸກຄົນນີ້ລະເນາະ. ແມ່ຫອມໂຊກດີແທ້ວ່າ ຖ້າແມ່ຫອມບໍ່ອອກຈາກບ້ານມານີ້ ແມ່ຫອມກໍຄົງຈະບໍ່ໄດ້ມານັ່ງລົດຢູ່ນີ້ ກໍຈະບໍ່ໄດ້ມາລົມກັນຢູ່ນີ້ເນາະ. ອັນນີ້ຄືວ່າຢາກໃຫ້ທຸກຄົນຮັກກັນແບບນີ້ຫຼາຍກວ່ານີ້ຂຶ້ນໄປຕື່ມເນາະ. ແມ່ຫອມຮັກທຸກຄົນເດີ ຂອບໃຈຫຼາຍໆ. ຕົບມືສວດໆໃຫ້ແມ່ຫອມໃນການສະໝອນເນາະ. ເພິ່ນກໍມາຈາກເມືອງໄຊ ແຂວງອຸດົມໄຊເຊັ່ນດຽວກັນ. ເອົາຈັກດອກສອງດອກດູ ມື້ຄືນນີ້ໄດ້ຈັກດອກ? ໄດ້ຫ້າດອກຄືແມ່ຫອມບໍ່ເນາະ? ເພາະວ່າພວກເຈົ້ານອນນຳກັນ. ເຈົ້າ ສະບາຍດີ ຂອບໃຈເນາະ ທີ່ໃຫ້ເປັນກຽດ. ກະເຮົາເຮັດພໍເມື່ອຄືນນີ້ເດ້ເຈົ້າ. ໂອ້ຍ ຈົນວ່າອັນນັ້ນເນາະ ຈົນນອນບໍ່ໄດ້ເນາະ. ຕະຫຼົກເນາະເຈົ້າ ສ້າງບັນຍາກາດເຈົ້າ. ສະນັ້ນເນາະ ຂ້າພະເຈົ້າ ຈັນສະໝອນ ຄຳພູມີ ມາແຕ່ແຂວງອຸດົມໄຊເນາະ ຕາງໜ້າແຂວງອຸດົມໄຊມາ ກະຂອບໃຈ ກ່ອນອື່ນຂອບໃຈອັບລາຍຈັນຫອມ ຄືແມ່ຈັນຫອມນີ້ເອງເນາະ ທີ່ຢິບຍື່ນໂອກາດໃຫ້ກັບແມ່ມ່ອນ ແລະກະແມ່ມ່ອນເປີດໃຈເຂົ້າມາທີ່ໄລອອນມໍ ໂດຍທີ່ມີອັບລາຍຄຳຫຼ້າ ອັບລາຍຄຳພາວ ແລະມີອັບລາຍອາຈານໂຄມເນາະ ແລະກະມີປະທານປຸກ ແລະຄະນະບໍລິຫານຂອງເຮົານະ ໄລອອນມໍ ທຸກຄົນທີ່ເປີດໂອກາດໃຫ້ກັບແມ່ມ່ອນ. ແມ່ມ່ອນກໍຕັດສິນໃຈ ແມ່ມ່ອນໂຊກດີທີ່ສຸດທີ່ຕັດສິນໃຈມາ. ແມ່ມ່ອນບອກກັບຕົວເອງວ່າ ຖ້າບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກ ຖ້າບໍ່ໄປຫາຮຽນ ຈະບໍ່ໄດ້ຄວາມຮູ້. ແມ່ມ່ອນມີຄວາມພູມໃຈ ແລະກະໂຊກດີທີ່ຈະນຳເອົາໂອກາດນີ້ໄປສົ່ງຕໍ່ທີ່ແຂວງອຸດົມໄຊ ຈະໃຫ້ຊາວແຂວງອຸດົມໄຊທຸກລະດັບຊັ້ນຄົນ ພະນັກງານ ທະຫານ ຕຳຫຼວດ ພໍ່ຄ້າຊາວຂາຍ ຫຼືວ່າເຍົາວະຊົນອາຍຸ 18 ປີຂຶ້ນເມືອ ທີ່ມອງເຫັນໂອກາດ ໄດ້ມີອາຊີບ ໄດ້ມີລາຍໄດ້ ແລະໄດ້ມີທຸລະກິດເປັນຂອງຕົວເອງ. ແມ່ມ່ອນຄິດແບບນັ້ນ ອັນນີ້ເປົ້າໝາຍຂອງແມ່ມ່ອນເນາະ. ສະນັ້ນນີ້ແມ່ມ່ອນພູມໃຈທີ່ສຸດເນາະ ແລະກໍດີໃຈທີ່ໄດ້ມາພົບກັບຄົນແປກໜ້າ ຈາກຄົນແປກໜ້າມາຮູ້ຈັກຮັກແພງກັນທີ່ໄລອອນມໍ ໂດຍສະເພາະບັນດາເຜົ່າເນາະ ເຜົ່າມົ້ງ ເຜົ່າຂະມຸ ລາວລຸ່ມ ລາວອີ່ຫຍັງກໍແລ້ວແຕ່ເນາະ ເພາະວ່າປະເພນີຂອງຄົນລາວນີ້ມີຄວາມສາມັກຄີກັນຢູ່ແລ້ວ. ຢູ່ໃນນີ້ນີ້ກໍຄືວ່າເຮົາໄປແລ້ວມີຄວາມສຸກເນາະ ມີຄວາມສາມັກຄີກັນ ສຳລັບທຸກຄົນເປັນກັນເອງເນາະ ທຸກຄົນເປັນກັນເອງ ແລ້ວກໍທຸກຄົນກໍໃຫ້ຮອຍຍິ້ມເຊິ່ງກັນແລະກັນເນາະ ໂດຍສະເພາະອາຈານຄົມເນາະ ຍິ້ມຕະຫຼອດເນາະ ຍິ້ມຕັ້ງແຕ່ປີກາຍຈົນຮອດປີນີ້ ແລະ ປີໜ້າກໍຍັງຍິ້ມຕໍ່ ເສຍເສັ້ນແລ້ວ ຄົນເນາະ ທີ່ວ່າຮ່ວມຈິດຮ່ວມໃຈກັນມາເນາະ ແລ້ວກໍເອີ້ນວ່າທັງໄດ້ຄວາມຮູ້ເນາະ ໃນຈາກການທີ່ວ່າມາບໍລິສັດໄລອອນມໍໃນຄັ້ງນີ້ເນາະ ທັງໄດ້ຄວາມຮູ້ ແລ້ວກໍໄດ້ຂໍ້ມູນອີ່ຫຍັງຫຼາຍໆຢ່າງເນາະ ກະຈະເອົາສິ່ງທີ່ເພິ່ນຖ່າຍທອດເນາະ ໄປພັດທະນາ ຮັບຮອງວ່າໄລອອນມໍທາງປະເທດລາວໄດ້ເຕີບໂຕຢ່າງແນ່ນອນເນາະ ເພາະວ່າພວກເຮົາຮັບປະກັນເລີຍເນາະ. ເຈົ້າ ໂອເຄ ຂໍຂອບໃຈ. ເຈົ້າ ຂອບໃຈ. ແລ້ວເອົາຄວາມປະທັບໃຈຈັກເລັກຈັກໜ້ອຍ. ໂດຍ ສະບາຍດີເນາະ ຂ້າພະເຈົ້າກໍຊື່ ພິນິດາ ພອນສະຫວັນ ຄຳງາມເນາະ ແລ້ວກໍໄດ້ ໂອ້ຍ ຈັ່ງແມ່ນງາມ ສົມຊື່ເນາະ ເນາະ ສະມາຊິກ ຫຼືວ່າຕົວແທນນັກທຸລະກິດຢູ່ທີ່ໄລອອນມໍນີ້ເອງເນາະ ກໍຂໍຂອບໃຈເນາະ ທີ່ວ່າອັບລາຍເນາະ ທີ່ວ່າຊັກຊວນວິນິດາເຂົ້າມາ ແລະ ໄດ້ຮັບສິ່ງທີ່ດີຈາກໄລອອນມໍເນາະ ກໍບໍ່ເຄີຍເຮັດທຸລະກິດໃດທີ່ແບບວ່າມັນຈະເຮັດງ່າຍຂະໜາດນີ້ເນາະ ຄືມິລິນດາເຮັດມາຢູ່ຫຼາຍຢ່າງ ແຕ່ວ່າໄປສະປອນເຊີຄົນເນາະ ໂຄດຍາກເລີຍ ຂາຍກໍຍາກ ແຕ່ວ່າມາອັນນີ້ເນາະ ຈຸດເລີ່ມຕົ້ນຂອງມິລິນດານັ້ນກໍຄື ເອົາສິນຄ້າມາແຄ່ມື້ດຽວ ມານອນເຝົ້າຢູ່ ຕື່ນເຊົ້າມາ 5 ໂມງແລງໝົດເນາະ. ໂອ້ ວ້າວ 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 ຕົບມືໃຫ້ນ້ອງລິນດາແດ່. ແບບວ່າຂາຍດີຂະໜາດນີ້ມາກ່ອນເນາະ ກໍຄືແບບວ່າພູມໃຈຫຼາຍເນາະ ແລ້ວກໍທີມງານເນາະ ມິລິນດາຍັງບໍ່ທັນໄດ້ສະປອນເຊີ ແຕ່ເຂົາເຈົ້າທັກມາເຫັນເຮົາເອົາລົງອອນລາຍແຄ່ນິດດຽວເນາະ ເຂົາເຈົ້າທັກມາເອງ ເຂົາເຈົ້າວ່າ ອ້າວ ມິລິນດາ ມິລິນດາເຮັດຫຍັງ ຄືວ່າບໍລິສັດເຈົ້າຄືວ່າເຫັນອອກຊ່ອງໂທລະພາບຕຳຫຼວດ ແລ້ວຊ່ອງ 7 ຢູ່ໄທ ແຕ່ບໍ່ເຄີຍໄດ້ຍິນມາ ຫາກໍໄດ້ຍິນເນາະ ເພິ່ນກໍທັກມາຖາມມິລິນດາເນາະ ມິລິນດາກໍເວົ້າວ່າ ໂອ້ ບໍລິສັດຂອງເຮົາເນາະ ນຳເຂົ້າປະເທດເຮົາພຽງແຕ່ 3-4 ເດືອນກໍສາມາດເປີດຕົວເປັນທາງການ ໄດ້ໃບຮັບຮອງຈາກທາງການ ໄດ້ໃບຮັບຮອງຈາກ ອຢ ທຸກຊິ້ນຂອງສິນຄ້າບໍລິສັດຂອງເຮົາເລີຍ. ແຜນການຕະຫຼາດມາເຕັມໆເລີຍເນາະ. ຕັດສິນໃຈລົງມືເຮັດເລີຍ. ສະນັ້ນເຮັດແບບໃດບອກແດ່ເນາະ ລົງທຶນບໍ່ ຫຼືວ່າໄດ້ເຮັດແນວໃດ ໄດ້ລົງທະບຽນບໍ່ເນາະ ບໍ່ເວົ້າຍາວເນາະ ຄືລົງທະບຽນໄປເລີຍ. ອັນນີ້ກໍຖືວ່າເປັນບໍລິສັດແລກທີ່ມິລິນດາເຄີຍເຮັດມາແລ້ວແບບມັນງ່າຍເນາະ ມັນງ່າຍ ແລ້ວກໍໄດ້ແທ້ໄດ້ຈິງ ໄດ້ແທ້ໄດ້ຈິງເນາະ ບໍ່ມີບໍລິສັດໃດທີ່ວ່າມີເງິນ 110,000 ກີບ ເຈົ້າສາມາດເປັນສະມາຊິກຕະຫຼອດຊີວິດໄດ້ ເນາະ. ສຸດຍອດເນາະ ສຸດຍອດອີ່ຫຼີ ຂອງບຸກຄົນນັ້ນເອງເນາະ. ປະທັບໃຈຫຍັງແດ່ທີ່ມາທ່ຽວກຸງເທບຄັ້ງນີ້? ສະບາຍດີທຸກຄົນເນາະ. ໂດຍ ສະບາຍດີ. ຝາກເນື້ອຝາກຕົວເດີ. ເຈົ້າ ອ້າຍມາຮ່ວມງານໃນຄັ້ງນີ້ ຫຼືວ່າມາກຸງເທບ ມາຢ້ຽມຢາມສຳນັກງານໃຫຍ່ ອ້າຍຮູ້ສຶກວ່າໄດ້ຫຍັງແດ່? ຮູ້ສຶກວ່າດີໃຈໄດ້ໝູ່ເພື່ອນທຸກຄົນ ເຈົ້າ ຫຼາຍຂຶ້ນ ແລ້ວກໍປະທັບໃຈ ໄດ້ຄຳອວຍພອນທີ່ດີທີ່ສຸດຈາກ ປະທານເພິ່ນວ່າຈັ່ງໃດເນາະ? ປະທານສອງຄັ້ງວ່າ ມະຫາເສດຖີໃນເມືອງລາວ. ໂອ້ ຍເນາະ ໄດ້ຈັບມືສອງຄັ້ງ ອວຍພອນສອງເທື່ອ ນີ້ແຫຼະມະຫາເສດຖີໃນເມືອງ ເພິ່ນປະທັບໃຈຫຼາຍ ເປັນເສດຖີເມືອງລາວຢູ່ແລ້ວ ກໍຈະເປັນເສດຖີ ທ່ານ ດຣ ມານັດ ບອກວ່າ ທ່ານຄືເສດຖີຂອງເມືອງລາວວ່າຊັ້ນ. ເຈົ້າ ມະຫາເສດຖີ ສຸດຍອດ ເສດຖີໃນເມືອງລາວ ກໍເລີຍປະທັບໃຈ ແລ້ວກໍປະທັບໃຈທີ່ໄດ້ຮູ້ຈັກສະມາຊິກໄລອອນທຸກຄົນ ແລ້ວກໍຮັກແພງ ຍິນດີທີ່ຮູ້ຈັກ ແລ້ວກໍຍິນດີທີ່ຈະຄອຍຊັບພອດທຸກເລື່ອງທີ່ ຮູ້ສຶກເປັນມິດ ແລະກໍຮູ້ສຶກວ່າພາກພູມໃຈເນາະ. ຂອບໃຈ ຂອບໃຈທັງອ້າຍຄຳເນາະ ອ້າຍໃຫຍ່ໃຈດີເນາະ. ນ້ອງເອງກໍປະທັບໃຈທີ່ສຸດ ກໍຄືຕັ້ງແຕ່ຂຶ້ນລົດມາເນາະ ບໍ່ວ່າຈະເປັນອ້າຍນ້ອງເຜົ່າມົ້ງເຮົາ ຕົບມືດັງໆ ຂໍສຽງແດ່ເດີ. ເພາະວ່າທຸກຄົນມ່ວນຊື່ນ ແລ້ວກໍແບບ ມ່ວນ ມ່ວນບໍ່? ມ່ວນເນາະ ແລ້ວສ້າງບັນຍາກາດໃຫ້ທຸກຄົນມ່ວນຊື່ນ ທັງທີມງານ ທັງອ້າຍນ້ອງມົ້ງ ແລະ ທີມງານ KKL ບໍ່ມີໃຜຍອມໃຜ ເຮົາເຕັ້ນ ເຮົາມ່ວນ ເຮົາສ້າງບັນຍາກາດ ບໍ່ມີໃຜຊະນະໃຜ ເຮົາສະເໝີກັນ ເພາະເຮົາຄືຄອບຄົວດຽວກັນ ແລ້ວກໍຄືພີ່ນ້ອງກັນເດີເນາະ. ອັນນີ້ຄືບັນຍາກາດໃນການຂຶ້ນລົດ ແລ້ວກໍ ທີ່ປະທັບໃຈທີ່ສຸດຄືທາງໄທເພິ່ນຕ້ອນຮັບເຮົາຢ່າງດີ ສຸດຍອດເນາະ ບໍ່ວ່າຈະເປັນ MD ແລ້ວກະສະມາຊິກເນາະ ເປັນແມ່ທັບແມ່ທີມ ເພິ່ນມາຕ້ອນຮັບເຮົາໂດຍຕົງ ທັງທີ່ເພິ່ນຢູ່ຕ່າງແຂວງ ຫຼືວ່າຢູ່ໄກ ຢູ່ຕ່າງຈັງຫວັດ ແຕ່ເພິ່ນເດີນທາງມາ ທີມງານພວກເຮົາເນາະ ແລ້ວມາໃຫ້ຂໍ້ຄິດ ມາໃຫ້ແຮງບັນດານໃຈໃຫ້ກັບທີມງານຂອງເຮົາ. ມີໄຟບໍ່? ມີ ນີ້ແຫຼະ ໂອ້ຍ ຮ້ອນກໍພໍ ສິ່ງທີ່ສຳຄັນເນາະ ຜູ້ໃດກໍມີໄຟ ແມ່ນ ແລ້ວເຮົາກໍໄດ້ເອົາຄວາມຮູ້ຈາກ MD ເນາະ ບໍ່ວ່າຈະເປັນລະບົບອີ່ຫຍັງຕ່າງໆ ເພື່ອວ່າເຮົາຈະດຶງຄົນເຂົ້າມາສຶກສາ ມາຢູ່ໃນລະບົບ ແລະກໍເຄື່ອນຄົນໃຫ້ເປັນຜູ້ນຳແບບເຮົາ ດີບໍ່? ດີ. ເຮົາຈະສົ່ງຕໍ່ຄວາມຮູ້ນີ້ໃຫ້ກັບສະມາຊິກຂອງເຮົາທີ່ບໍ່ໄດ້ມາ ແມ່ນບໍ່? ແມ່ນ. ນີ້ແຫຼະ ແລ້ວເຮົາຍັງບໍ່ພໍແຕ່ເທົ່ານີ້ເນາະ ເຮົາມາສອງມື້ນີ້ ສ່ຳກັບວ່າເຮົາໄດ້ຮູ້ຈັກກັນມາບັກດົນໆເນາະ ເປັນອ້າຍເປັນນ້ອງ ເປັນຮັກເປັນແພງ ແລ້ວເຮົາຈະໃຫ້ເຮົາທີມງານທຸກຄົນມີຄວາມສາມັກຄີກັນແບບນີ້ຕະຫຼອດໄປ ດີບໍ່? ດີ. ເຮັດໄດ້ເດີ. ໄດ້. ໂອເຄເນາະ ອັນນີ້ຄືຄວາມປະທັບໃຈ ແລ້ວເຊື່ອວ່າທຸກຄົນຢູ່ໃນລົດບັສຄັນນີ້ເນາະ ຈະເປັນຜູ້ນຳແບບຢ່າງໃຫ້ກັບສະມາຊິກໄລອອນມໍ ແລ້ວປະເທດລາວຈະເປັນໂມເດວ ຈະເປັນແບບຢ່າງໃຫ້ກັບທົ່ວໂລກໃນອາຊຽນເລີຍເນາະ ພໍ່ຄົມ. ສຸດຍອດ. ແລະ ອ້າຍຄຳລາເນາະ ທີ່ແນະນຳຂ້ອຍມາໄລອອນມໍເນາະ ຕັ້ງແຕ່ຂ້ອຍໄດ້ມາສຳຜັດ ຂ້ອຍເລີຍຮູ້ຈັກ ແບບວ່າແບບບໍ່ລັງເລໃຈເລີຍທີ່ຈະມາຮ່ວມງານໃນບໍລິສັດນີ້ເນາະ ຈາກຂ້ອຍຈະເປັນຄົນບ້ານນອກຄົນໜຶ່ງ ແຕ່ມາໄລອອນມໍນີ້ເຮັດໃຫ້ເຮົາຫຼາຍກວ່າຄວາມສຳເລັດ ໄດ້ຄວາມຮູ້ ໄດ້ໝູ່ຄູ່ ໄດ້ມິດ ໄດ້ຫຼາຍໆຢ່າງທີ່ຂ້ອຍບໍ່ເຄີຍໄດ້ເນາະ ໄດ້ສຳຜັດສິ່ງຫຼາຍໆຢ່າງທີ່ຂ້ອຍບໍ່ເຄີຍສຳຜັດເນາະ ຂ້ອຍຕ້ອງຂອບໃຈ ແລະ ເອົາໄວ້ກ່ອນແລ້ວຈັ່ງປະກາດ ດຽວກຳລັງສຳພາດທີມງານຢູ່ ຢ່າມາສອດ. ກ້າວແລກທີ່ຂຶ້ນລົດຄັນນີ້ມາເນາະ ມີແຕ່ຄວາມມ່ວນ ຄວາມມ່ວນຊື່ນເນາະ ໄດ້ມາເປັນຄອບຄົວດຽວກັນເນາະ ບໍ່ວ່າຈະເປັນອ້າຍນ້ອງຫຼາຍຊົນເຜົ່າຢູ່ໃນລົດບັສຄັນນີ້ເນາະ ຂ້ອຍຢາກບອກວ່າທຸກຄົນ ໄດ້ບົດຮຽນຫຍັງແດ່ທີ່ມາໃນ ໄດ້ບົດຮຽນ ໄດ້ກ່ຽວກັບການຮຽນຮູ້ຫຼາຍສິ່ງຫຼາຍຢ່າງເນາະ ຂ້ອຍກໍຊິເອົາກັບໄປພັດທະນາ ໄປປັບໃຫ້ກັບຕົວເອງເນາະ ໄປແນະນຳຄົນອື່ນມາເນາະ ຜູ້ທີ່ຢາກເຮັດທຸລະກິດ ພຽງແຕ່ລົງທຶນນ້ອຍໆ ເຮົາກໍສຳເລັດໄດ້ເນາະ ບໍ່ຈຳເປັນຕ້ອງໄປລົງທຶນຫຼາຍ ເພາະວ່າບໍລິສັດໄລອອນມໍນີ້ເພິ່ນສອນໃຫ້ໝົດທຸກຢ່າງເລີຍທຸກຄົນ. ຂໍຂອບໃຈເດີ. ດີເນາະ ອັນນີ້ຊື່ສຸ ມາທີ່ນີ້ກໍໄດ້ຫຼາຍໆຢ່າງ ຄືຄວາມຮູ້ແດ່ ແລ້ວກໍເປັນຄັ້ງແລກທີ່ໄດ້ມາປະເທດໄທນີ້ ມາເຫັນຫຼາຍໆຢ່າງ ໄດ້ຮັບຄວາມຮູ້ຕ່າງໆຢ່າງຫຼາຍ ກໍຕື່ນເຕັ້ນ. ຄຸ້ມຄ່າບໍ່ກັບເວລາທີ່ເຮົາມາ? ແຕ່ວ່າຕອນທີ່ເຮົາຍັງຢູ່ປະເທດລາວນີ້ ບໍ່ມີໃນເຟສຫາ ບໍ່ມີເພື່ອນໃໝ່ມາແອບເລີຍ ແຕ່ວ່າພໍດີວ່າມາຮອດປະເທດໄທ ໄລຟ໌ສົດ ໂອ້ ຄົນມາແອບຫຼາຍ. ໂອ້ຍ ສຸດຍອດເນາະ. ຫວັງວ່າກັບມາ ກັບໄປແລ້ວຊິມີລູກຄ້າ ພະລັງເຕັມບໍ່ມາໂຕນີ້ ແລ້ວກໍຄວາມໝັ້ນໃຈມາເຕັມເນາະ. ແມ່ນ ແລ້ວກໍ ສຸດຍອດເນາະ. ມື້ນີ້ເຮົາກໍຍັງໄປຫຼິ້ນນີ້ເນາະ ແມ່ນບໍ່? ແມ່ນ ຈະໄປຕໍ່ທີ່ພັດທະຍາເນາະ ທະເລ. ແລ້ວກໍມີແຄ່ເທົ່ານີ້ແຫຼະ ກໍຍັງຫຼາຍຢ່າງ ແຕ່ວ່າຄິດບໍ່ອອກ ຈັກໜ້ອຍຄິດອອກກ່ອນຊະ. ໂອເຄ ແລ້ວກໍໄດ້ ອາໂຫຼ ໂດຍ ສະບາຍດີ ຂ້າພະເຈົ້າມີຊື່ວ່າ ປານີຍ່າງເນາະ ກໍເປັນ ປານີປີ້ງເນາະ ເອົາແມ່ນລະ ປານີຍ່າງ. ເອົາປານີຍ່າງດີກວ່າ. ໂອ້ ປານີປີ້ງ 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 ປານີປີ້ງ. ຄວາມປະທັບໃຈມື້ທີ່ໄດ້ມາບໍລິສັດໄລອອນມໍຢູ່ໄທ ຮູ້ສຶກວ່າມີຄວາມມ່ວນຊື່ນ ແລ້ວຍັງໄດ້ຄວາມຮູ້ຫຼາຍຢ່າງ ຈະໄປພັດທະນາຕົວເອງ ແລ້ວກໍໄປບອກຕໍ່ດາວລາຍຢູ່ນະຄອນຫຼວງວຽງຈັນ ຫຼືວ່າດາວລາຍຂອງຂ້າພະເຈົ້າເອງເນາະ. ຂ້າພະເຈົ້າກໍປະທັບໃຈ ເພາະວ່າມັນມ່ວນຫຼາຍ ແລ້ວກະປະທານທຸກຄົນໜ້າຮັກໝົດເລີຍ ແລ້ວກໍທີມງານຂອງພວກເຮົາ ນ້ອງປານີຍ່າງ ໄດ້ຫຍັງແດ່ ໄດ້ຫຍັງແດ່ມາໃນຄັ້ງນີ້? ຖາມວ່າໄດ້ຫຍັງໃນຄັ້ງນີ້ ຮູ້ສຶກວ່າໄດ້ຫຼາຍຢ່າງ ແລ້ວກະອັນສິ່ງທີ່ວ່າໄດ້ ແມ່ນ ໜຶ່ງ ແມ່ນໄດ້ຄວາມຮູ້ ສອງ ໄດ້ຄວາມມ່ວນຊື່ນ ສາມ ໄດ້ຄວາມຮັກແພງຈາກອ້າຍເອື້ອຍນ້ອງທຸກຄົນ ບໍ່ວ່າທາງປະເທດໄທ ຫຼືວ່າລາວ ຫຼືວ່າອັນທີມອ້າຍນ້ອງຄົນລາວ ຫຼືວ່າຄົນລາວ ໂອເຄ. ນະ ເພື່ອຄວາມມ່ວນຊື່ນ ແນະນຳຕົວເອງ ແລ້ວກໍບອກຄວາມປະທັບໃຈເລີຍເດີ. ສະບາຍດີ ຂ້າພະເຈົ້າເອງເຕັງວ່າ ມື້ນີ້ຮູ້ສຶກວ່າດີໃຈທີ່ໄດ້ມາຢ້ຽມຢາມບໍລິສັດໄລອອນມໍທີ່ປະເທດໄທເນາະ ກໍຮູ້ສຶກວ່າດີໃຈ ແລ້ວກໍຕື່ນເຕັ້ນ ເພາະວ່າຂ້າພະເຈົ້າຫາກໍມາຄັ້ງແລກທີ່ປະເທດໄທເນາະ ມື້ນີ້ກໍຮູ້ສຶກວ່າດີໃຈທີ່ໄດ້ມາຮຽນບໍລິສັດໄລອອນມໍທີ່ປະເທດໄທ ແລ້ວກໍມາແລ້ວຮູ້ສຶກວ່າໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງ ແລ້ວກໍດີໃຈ ເພາະວ່າມາ ໄດ້ມາຮຽນຮູ້ສິ່ງໃໝ່ໆ ແລ້ວກໍໄດ້ມາຮຽນຫຼາຍໆຄົນ ໂດຍສະເພາະແມ່ນປະທານບໍລິສັດ ແລ້ວກໍ PMD ເນາະ. ສຸດຍອດເນາະ. ໄດ້ມາຮຽນຮູ້ຫຼາຍສິ່ງຫຼາຍຢ່າງ ກໍຈະເອົານຳເອົາຄວາມຮູ້ດີໆມື້ນີ້ໄປຕໍ່ຍອດທີ່ປະເທດລາວ ແລ້ວກໍແບ່ງປັນໃຫ້ທີມງານທຸກໆຄົນ ແລ້ວກໍຮູ້ສຶກວ່າດີໃຈທີ່ຈະໄດ້ເດີນທາງໄປທ່ອງທ່ຽວທີ່ພັດທະຍາທະເລເນາະ. ສຸດຍອດ. ຫຼາຍຄົນທີ່ມາແຊປະສົບການໃຫ້ຮູ້ວ່າຕົວເອງຕ້ອງພັດທະນາແນວໃດຈຶ່ງສຳເລັດ ແລ້ວກໍດີໃຈມື້ນີ້ປະທັບໃຈຊິໄດ້ໄປເຫັນທະເລຊາຍ ນີ້ເນາະ. ສະບາຍດີ ຂ້າພະເຈົ້າມາຄັ້ງນີ້ກໍຮູ້ສຶກວ່າພູມໃຈ ແລະ ມີຄວາມສຸກຫຼາຍ. ສິ່ງທີ່ສຳຄັນຄືໄດ້ຄວາມຮູ້ຫຼາຍ ແລະ ສາມາດໄປພັດທະນາຕົວເອງ ແລະ ສາມາດສ້າງຄອນເທັນໄດ້ໄປໃຫ້ໝູ່ໆທີ່ບໍ່ໄດ້ມາຢູ່ປະເທດເຮົາ ໄດ້ໄປເປັນແຮງບັນດານໃຈ ໄປກະຕຸ້ນໃຫ້ເຂົາມີແຮງບັນດານໃຈ ແລະ ໃຫ້ສູ້. ນີ້ຮູ້ສຶກວ່າມີຄວາມປະທັບໃຈຫຼາຍ ເພາະວ່າເຮົາມາດ້ວຍຄວາມສາມັກຄີ ແລະກໍຄວາມໃຝ່ຝັນທີ່ວ່າຢູ່ໃນເນາະ ເພາະວ່າເຮົາມາເປັນກຸ່ມ ແລະ ມາເປັນຄອບຄົວບໍລິສັດໄລອອນມໍ ເຮົາເຫັນແລ້ວວ່າຄອບຄົວໄລອອນມໍມີຄວາມສາມັກຄີ ມີຄວາມສູ້ຢ່າງເຕັມທີ່ ແລະກໍມີຄວາມຮັກແພງກັນ. ສະນັ້ນ ສາວຊື່ຫຍັງເນາະ? ສາວຊື່ຫຍັງ? ຊື່ສົມພັກ ຫຼືວ່າຊົມພູເນາະ ຊື່ໃນວົງການຄືວ່າສົມພັກເນາະ. ຝາກຕິດຕາມເດີ ຝາກຜົນງານອີກແລ້ວ ຊີຣີເດີ ຊີຣີແມ່ໄກ່ເດີ ຕິດຕາມ ເດີ ໂດຍ ຝາກຕິດຕາມເດີ. ຂໍຕອບເນາະ ເຈົ້າເນາະ ຂໍຕອບເນາະ. ໂດຍ ນາງງາມ ປະທັບໃຈເນາະ ກັບຄົນໃນອົງກອນທັງລາວ ແລະ ໄທເນາະ ທີ່ວ່າເພິ່ນຕ້ອນຮັບຢ່າງດີ ແລ້ວກະທີມງານຂອງພວກເຮົາກະສາມັກຄີ ແລ້ວກະປອງດອງກັນແບບນີ້ ກະຖືວ່າອົບອຸ່ນຫຼາຍເນາະ. ກະສົມພັກເອງກະແບບຮູ້ສຶກປະທັບໃຈ ແລ້ວກະດີໃຈໄດ້ຮູ້ຈັກໝູ່ຄູ່ທັງຫຼາຍ ແລ້ວກະຮູ້ສຶກວ່າມີຄວາມມ່ວນຄວາມມັນມາຕັ້ງແຕ່ເລີ່ມຕົ້ນແລ້ວເນາະ. ຕອນເຮັດຄັ້ງແລກແລ້ວແມ່ນບໍ່? ແມ່ນແລ້ວ ຄັນຍັດໆໆ ຕອນແລກເນາະ. ແມ່ນແລ້ວ ແລ້ວກະດີໃຈ ແບບດຽວໄອ້ຄົມເລີຍ ແມ່ໆທັງຫຼາຍເນາະ ເພິ່ນກະແບບ ໂອ້ ເພິ່ນໜ້າຮັກຫຼາຍ ແລ້ວກະເປັນແບບວ່າເຂົ້າກັບລູກໆກົມກືນເລີຍເນາະ ແລ້ວກະ ເບິ່ງບໍ່ອອກເລີຍແມ່ນບໍ່? ແມ່ນ ເບິ່ງບໍ່ອອກເລີຍເປັນແມ່ເນາະ ຄືຈະເປັນເອື້ອຍຊີ້ນະ. ຕົບມືໃຫ້ບັນດາແມ່ໆແດ່ເດີ. ແບບອ້າຍເອື້ອຍທຸກຄົນກະຕ້ອນຮັບເຮົາຢ່າງດີ ໂດຍສະເພາະອາຈານອາຄົມແມ່ນບໍ່? ແມ່ນແລ້ວ ແບບໂປຣເຟສຊັນນອລຫຼາຍ ຕ້ອນຮັບສົມພັກຊີ້ນະ. ແລ້ວກະຂອບໃຈຫຼາຍໆເດີ ແລະທຸກຄົນ ແລ້ວກະຮັກແພງສົມພັກແດ່ເດີ. ແນະນຳໂຕເລີຍ. ສຳລັບຊື່ເອເນາະ ຫາກໍມາໃໝ່ໆເລີຍ ຍັງບໍ່ຮູ້ຈັກໃຜ. ແລ້ວກະສິ່ງທີ່ປະທັບໃຈເນາະ ອັນສຳຄັນກະຄືການຕ້ອນຮັບ ການຕ້ອນຮັບຂອງຄອບຄົວໄລອອນມໍຢູ່ໄທນີ້ເນາະ ແລະທີ່ສຳຄັນກະແມ່ນອ້າຍອາຄົມ ແລ້ວກະປະທານເຮົາເນາະ ແລ້ວກະທີ່ວ່າໄດ້ມານີ້ກະຂອບໃຈສົມພັກ. ເກືອບບໍ່ໄດ້ມາເນາະ ກຸ້ມເອົາມາ ຜູ້ແພງຕີທ້ອງແມ່ນບໍ່? ເມື່ອມາແລ້ວຮູ້ສຶກວ່າຄຸ້ມຄ່າບໍ່? ໄດ້ຫຍັງເດ? ຄຸ້ມບໍ່ນ້ອງເອ? ຖາມວ່າຄຸ້ມຄ່າບໍ່? ຄຸ້ມຄ່າເນາະ ເພາະວ່າເຮົາຫັ້ນໄດ້ທັງມິດຕະພາບເນາະ ຢູ່ນີ້ເນາະ ແລ້ວກະໄດ້ມາຫຼິ້ນ. ໄດ້ຄວາມຮູ້ອີ່ຫຍັງນຳບໍ່? ສຳລັບຄວາມຮູ້ເນາະ ກະຄືເພິ່ນກະໃຫ້ຂໍ້ຄິດອີ່ຫຍັງຂອງເຮົາກະຫຼາຍຢ່າງເນາະ ສຳລັບຕົວໄລອອນມໍຂອງເຮົານີ້ ທີ່ຈິງຫັ້ນເຮົາກະບໍ່ໄດ້ຄິດວ່າຊິເຂົ້າມາເນາະ ແຕ່ມາດ້ວຍຄວາມທີ່ວ່າໃສ່ໃຈ ເທກແຄເນາະ ແລ້ວກະໃຫ້ການຕ້ອນຮັບຈັ່ງຊີ້ ມັນຈຶ່ງແບບວ່າເຮັດໃຫ້ເຮົາຢາກເຂົ້າມາ ຢາກເຂົ້າມາເລີຍເນາະ ແລະຂໍຝາກເຖິງຄົນທີ່ບໍ່ທັນໄດ້ເຂົ້າມາ ແລະຝາກເຖິງບຸກຄົນທີ່ວ່າ ສຳລັບຄົນທີ່ວ່າຍັງບໍ່ໄດ້ເຂົ້າມາເນາະ ກະຢາກລອງເປີດໃຈເບິ່ງ ບໍ່ຊັ້ນກະລອງມາຫຼິ້ນນຳກັນເບິ່ງກ່ອນເນາະ ໂຕນີ້ຫັ້ນນະ ລອງເຮັດກັນໄປກ່ອນເນາະ ບໍ່ໄດ້ແຕ່ງກັນເນາະ ນິດໃຈແລ້ວຈຶ່ງກັບ ເລື່ອງທຳມະດາເດີເນາະ. ຄັນຄັກແລ້ວກະຈຶ່ງເຂົ້າມາເປັນຄອບຄົວນຳກັນ ຄັນບໍ່ຄັກແລ້ວກະຢ່າເລີຍ ເນາະ ຄັກແທ້ເດີ ຄັກແທ້ ເດີ ເຈົ້າຊິຕິດໃຈສ່ຳໃດ. ຢືນຢັນຄຳສຸດທ້າຍເດີວ່າຄັກຫຼືບໍ່ຄັກ? ຄັກທີ່ສຸດ. ຖືວ່າທຣິບຄັ້ງນີ້ຖືວ່າມີຄວາມສຸກທີ່ສຸດເລີຍເນາະ ໃນການເດີນທາງ ແລະສິ່ງທີ່ປະທັບໃຈທີ່ສຸດອີກຢ່າງໜຶ່ງກໍຄືວິໄສທັດ ຫຼືວ່າແນວມຸມມອງຂອງປະທານບໍລິສັດໄລອອນມໍເນາະ ທີ່ຈະພາທຸກຄົນກ້າວໄປສູ່ຄວາມລ່ຳລວຍເນາະ ຫຼືວ່າຈະກ້າວໄປສູ່ Passive Income ໂດຍທີ່ວ່າ ໂດຍຍຶດຖືຄຳເວົ້າທີ່ວ່າ ເໜື່ອຍຊົ່ວຄາວ ສະບາຍຊົ່ວໂຄດເນາະ. ເຮົາຈະໃຊ້ເວລາສ້າງພຽງແຕ່ຕົ້ນທາງ ແລະອີກປາຍທາງເຮົາກໍຈະລໍຮັບຜົນລັບຢ່າງດຽວເນາະ. ອັນນີ້ເປັນສິ່ງ ສິ່ງທີ່ຮູ້ສຶກວ່າພູມໃຈກໍຄືໂອກາດ ໂອກາດໃນບໍລິສັດໄລອອນມໍລາວ ຖ້າບໍ່ມີຄົນເປີດໂອກາດ ພວກເຮົາກໍບໍ່ສາມາດມາຢູ່ຈຸດນີ້ໄດ້. ແລະຕອນທີ່ເຮົາເດີນທາງມາກໍຮູ້ສຶກວ່າຄຶກຄື້ນມ່ວນຊື່ນ ແລະຮູ້ສຶກວ່າອຸ່ນໃຈແຮງ ເປັນຄອບຄົວທີ່ໜ້າຮັກ ແລະກໍຮູ້ສຶກພູມໃຈກັບຄອບຄົວນີ້ ແລະດີໃຈທີ່ໄດ້ມາຢູ່ໃນນີ້ ແລະຕອນທີ່ເຮົາມາຮອດປະເທດໄທເນາະ ຫຼືວ່າມາຮອດບໍລິສັດ Lion Mall Thailand ແລ້ວກໍຮູ້ສຶກວ່າຄົນທີ່ຢູ່ປະເທດໄທ ແລະຫົວໜ້າ ຫຼືວ່າທ່ານປະທານຕ່າງໆເນາະ ເຂົາເຈົ້າຕ້ອນຮັບແບບດີຫຼາຍ ຮູ້ສຶກວ່າເປັນຄອບຄົວ ຫຼືບໍລິສັດທີ່ດີທີ່ສຸດເທົ່າທີ່ເຄີຍເຫັນຜ່ານໆມາ ເຊິ່ງຄວາມຮູ້ນັ້ນຮູ້ສຶກວ່າໄດ້ຫຼາກຫຼາຍເລີຍ ເຊິ່ງຄິດວ່າສິ່ງທີ່ດີທີ່ສຸດຄືຄວາມຮູ້ ຄວາມຮູ້ດີ ເດີນດີ ໄປໄດ້ດີ ຄວາມຮູ້ເປັນສິ່ງສຳຄັນ ສະນັ້ນຖ້າໃຜເຂົ້າມາແລ້ວ ຢາກໃຫ້ມາຮຽນຮູ້ນຳກັນກ່ອນ ລົງມືເຮັດຕາມຫຼັງໄດ້ແນ່ນອນ ຖ້າຮຽນຮູ້ແລ້ວເນາະ ສະນັ້ນຂໍຝາກເຖິງຄົນທີ່ຍັງບໍ່ທັນເຂົ້າມາ ວ່າຕ້ອງໝັ້ນໃຈ ເພາະວ່າພວກເຮົາໝັ້ນໃຈເຕັມຮ້ອຍ ຖ້າເຈົ້າເຕັມຮ້ອຍ ເຮົາຈະຊ່ວຍເຈົ້າເຕັມຮ້ອຍ. ຈາກລາວມາ ຂ້າພະເຈົ້າກໍຕື່ນເຕັ້ນຫຼາຍ ເພາະວ່ານີ້ມາຄັ້ງນີ້ໄດ້ມາເປັນຄັ້ງແລກເລີຍ ແລ້ວກໍຕອນທີ່ເຮົາມາຮອດໄທນີ້ ແລ້ວກໍທ່ານ MD ເຂົາເຈົ້າກໍຕ້ອນຮັບໄທ ທ່ານຮູ້ຫຼາຍຢ່າງ ກໍຄືໄດ້ຄວາມຮູ້ເນາະ ທ່ານ MD ເພິ່ນກໍສອນລະບົບ ຫຼືວ່າສອນຄວາມຮູ້ຫຍັງຕ່າງໆໃຫ້ເຮົາ ແລ້ວກໍຮູ້ສຶກວ່າພາກພູມໃຈຫຼາຍ. ໃຜບໍ່ໄດ້ສຳພາດ ລໍອາຈານຢູ່ເດີ. ຂໍຂອບໃຈທ່ານທີ່ຊິຝາກຫາທ່ານເວົ້າໜ້ອຍໜຶ່ງວ່າ ຖ້າຜູ້ໃດ ນ້ອງໆໃດທີ່ເຂົ້າມາແລ້ວຍັງບໍ່ໄດ້ມາທ່ຽວໄທ ຫຼືວ່າໄດ້ມາຢ້ຽມຢາມບໍລິສັດ ພວກເຮົາຈະໄດ້ຄວາມຮູ້ໃໝ່ໆ ຈະມາຖ່າຍທອດໃຫ້ພວກນ້ອງໆ ແລະອາດຈະມາສະບາຍ ມີຄວາມໜ້າຕື່ນເຕັ້ນຫຼາຍເນາະ ຂຶ້ນລົດເມມາຫຼາຍລົດເມ ປ່ຽນລົດຕະຫຼອດ ແຕ່ວ່າລົດນີ້ເປັນລົດທີ່ໃຫຍ່ທີ່ສຸດ ບໍ່ເຄີຍເຫັນມາກ່ອນເນາະ ແລະກໍມານີ້ໃຊ້ເວລາອາດຈະປະມານຄືນຕົ້ນ ແລະກໍເປັນບໍລິສັດທີ່ມາດຕະຖານເນາະ ແລະກໍມີຄວາມເຊື່ອໝັ້ນຫຼາຍທີ່ໄດ້ມາເຫັນທ່ານປະທານ ມານະ ໄລອອນ ແລະກໍຄະນະບໍລິຫານເນາະ. ປະສົບການເນາະ ກັບການທີ່ວ່າພາທີມງານເດີນທາງມາທີ່ປະເທດໄທເນາະ ໂອ້ ກະຮູ້ສຶກວ່າຕື່ນເຕັ້ນຫຼາຍ ຕັ້ງແຕ່ເລີ່ມຂ້າມດ່ານມາເລີຍເນາະ ຜະຈົນໄພສຸດຂີດ ແຕ່ກະຄຸ້ມຄ່າທີ່ສຸດເນາະ. ເລີຍວ່າຮູ້ສຶກຕື່ນເຕັ້ນ ແລ້ວກະຕື່ນເຕັ້ນຫຼາຍ ດີໃຈ ແລະກະຂ້າພະເຈົ້າກໍເປັນຄັ້ງແລກເຊັ່ນກັນ ຄືກັບຫຼາຍໆຄົນເນາະ ທີ່ໄດ້ເດີນທາງມາຈາກ ສປປ ລາວ. ຂ້າພະເຈົ້າກໍເປັນຄັ້ງແລກທີ່ໄດ້ເດີນທາງມາຢ້ຽມຢາມສຳນັກງານໃຫຍ່ ແລ້ວກໍຮູ້ສຶກວ່າຕື່ນເຕັ້ນ ປະທັບໃຈ ແລ້ວກໍດີໃຈຫຼາຍເນາະ ແລ້ວກໍຮູ້ສຶກຕົວເອງເປັນຜູ້ໂຊກດີຄົນໜຶ່ງທີ່ໄດ້ມາຢູ່ກັບຄອບຄົວໄລອອນມໍ. ຄັ້ງທີ່ທຳອິດ ແລ້ວກໍຮູ້ສຶກວ່າພູມໃຈຫຼາຍ ແລ້ວກໍຮູ້ສຶກວ່າຕື່ນເຕັ້ນ. ເຈົ້າ ແລະໄດ້ຫຍັງແດ່ໃນຊຸດນີ້? ຂ້າພະເຈົ້າມາໃນຄັ້ງນີ້ແມ່ນໄດ້ໜຶ່ງ ຄວາມສຸກ ສອງ ແມ່ນໄດ້ທາງຄວາມສາມັກຄີ ແລ້ວກໍໄດ້ເຈີກັບຄົນທີ່ປະສົບຄວາມສຳເລັດຢ່າງຍິ່ງໃຫຍ່ ແລ້ວກໍໄດ້ວິທີການ ໄດ້ເກັບກ່ຽວ ແລ້ວກໍໄດ້ຮູ້ວິທີການວ່າຄົນຕ່າງປະເທດເປັນຫຍັງ ເຂົາຈະເປັນປະເທດທີ່ຈະເລີນ ແລ້ວກໍເປັນປະເທດທີ່ ເປັນຄວາມຄິດທີ່ດີ ທີ່ດີເນາະ. ແລ້ວເພາະວ່າປະເທດອື່ນນີ້ແມ່ນເຂົາເຮັດແຕ່ທຸລະກິດເທົ່ານັ້ນ ເຂົາຈະເປັນປະເທດທີ່ຈະເລີນກວ່າປະເທດລາວນະ. ແລ້ວກໍສະນັ້ນຂໍຝາກໃຫ້ທຸກໆທ່ານທີ່ບໍ່ໄດ້ເຂົ້າມາ ແລ້ວກໍບໍ່ໄດ້ສຶກສາກ່ຽວກັບເລື່ອງທຸລະກິດ ຂໍໃຫ້ເປີດໃຈມາສຶກສາທຸລະກິດຢູ່ໃນບໍລິສັດໄລອອນມໍ. ວ່າຕື່ນເຕັ້ນຫຼາຍ ແລ້ວກໍປະທັບໃຈຫຼາຍ ເພາະວ່າຄັ້ງນີ້ເປັນຄັ້ງແລກຂອງຂ້າພະເຈົ້າທີ່ໄດ້ມາປະເທດໄທ ຫຼືວ່າມາຢ້ຽມສຳນັກງານໃຫຍ່ຢູ່ທີ່ປະເທດໄທ ແລ້ວກໍໄດ້ມາຮຽນຮູ້ຫຼາຍໆຢ່າງຈາກທ່ານ MD ໄດ້ສອນຫຼາຍໆຄວາມຮູ້ໃຫ້ພວກເຮົາທຸກຄົນເນາະ. ແລ້ວກໍອີກຢ່າງໜຶ່ງທີ່ມາປະເທດໄທນີ້ກໍມີຄວາມຮູ້ສຶກວ່າໄດ້ທັນຄວາມຮູ້ ແລ້ວກໍໄດ້ທັນຄວາມສາມັກຄີ. ແມ່ງາມໆທັງສາມທ່ານເດີເນາະ ມື້ນີ້ລູກກໍເອີ້ນວ່າຍິນດີແລ້ວກໍປະທັບໃຈໃນທົວທຣິບນີ້ທີ່ວ່າບັນດາແມ່ໆໄດ້ມານຳລູກໆ ຕັ້ງແຕ່ເຫັນແລກໆກໍຍິ້ມແຍ້ມແຈ່ມໃສເນາະແມ່ເນາະ ອາດຈະຄຶກຄັກມາຕາມທາງກໍບໍ່ເປັນຫຍັງເນາະ ເພາະວ່າກໍເໝືອນຄອບຄົວເຮົາແຫຼະ ກ່ອນມາຮອດມື້ນີ້ກໍຕ້ອງຜ່ານທຸກຜ່ານຍາກອີ່ຫຍັງຫຼາຍໆຢ່າງ ແຕ່ລູກຢາກສຳພາດອີ່ແມ່ຊັ້ນວ່າ ໄດ້ອີ່ຫຍັງແດ່ໃນທຣິບຄັ້ງນີ້ເນາະ ແລ້ວກໍມີຄວາມປະທັບໃຈອີ່ຫຍັງແດ່ໃນການທີ່ມາຢ້ຽມຢາມສຳນັກງານໃຫຍ່ຂອງໄລອອນມໍເຮົາເນາະ. ຂໍຮຽນເຊີນອີ່ແມ່ແນະນຳໂຕກ່ອນເດີ. ສະບາຍດີເນາະ ທຸກຄົນທີ່ມາໃນບໍລິສັດນີ້ເນາະ ເຖິງວ່າຮູ້ສຶກວ່າມີຄວາມດີໃຈ ແລະ ປະທັບໃຈຫຼາຍ ແມ່ນີ້ໄດ້ມານີ້ ກໍມາຍ້ອນແມ່ພົງພັນເດີ ທີ່ເພິ່ນຊັກຈູງມາ ເຖິງວ່າແມ່ຈະບໍ່ທັນໄດ້ເປັນສະມາຊິກສົມບູນເນາະ ແຕ່ວ່າແມ່ກໍພູມໃຈ ທີ່ສຸດ. ຕອນນີ້ສຳຮອງເນາະ ຕອນນີ້ຍັງເປັນສຳຮອງຢູ່ເດີ ເປັນສະມາຊິກສົມ ບູນ ແຕ່ວ່າໃນອະນາຄົດຂ້າງໜ້າ ແມ່ກໍຈະພະຍາຍາມທີ່ສຸດ ໃຫ້ໄດ້ເປັນແມ່ ໃຫ້ໄດ້ເປັນແມ່ທີມຢູ່ໃນນີ້ຄືກັນເດີ. ວ້າວ ສຸດຍອດເນາະ. ຕອນນີ້ປະທານອະນຸມັດໃຫ້ເປັນສະມາຊິກເຕັມຮ້ອຍເລີຍ. ສຸດຍອດ ຂອບໃຈປະທານເດີເນາະ ຂອບໃຈປະທານ ຂອບໃຈປະທານຫຼາຍໆເນາະ. ປະທັບໃຈຕັ້ງແຕ່ກ້າວຂາຂຶ້ນລົດຄັ້ງທຳອິດເນາະ ຮູ້ສຶກວ່າມີຄວາມອົບອຸ່ນ ແລະ ປະທັບໃຈຫຼາຍ ເຖິງວ່າຍັງບໍ່ທັນໄດ້ເຂົ້າເຖິງ ຍັງບໍ່ເຂົ້າຈຳ ເນາະ ເທື່ອເນາະ. ກ້າວຂາຂຶ້ນລົດ ຮູ້ສຶກວ່າມີຄວາມອົບອຸ່ນ ແລະ ມ່ວນຊື່ນຫຼາຍທີ່ສຸດມາໃນຄັ້ງນີ້ເນາະ. ທີ່ຜ່ານມາເຄີຍທ່ຽວບໍ່? ເຄີຍ ແຕ່ບໍ່ໄດ້ປະທັບໃຈແບບນີ້. ຖືວ່າມາຄັ້ງນີ້ປະທັບໃຈສຸດໆເລີຍ. ມາໃນຄັ້ງນີ້ຖືວ່າຂອບໃຈທີ່ສຸດນຳພວກລູກໆທຸກຄົນ ແລະ ແມ່ທີມທຸກໆຄົນ ທີ່ໄດ້ໃຫ້ເຮົາມີໂອກາດ ແລະ ມີຊີວິດໃໝ່ທີ່ສົດໃສເນາະ ທີ່ໄດ້ຮ່ວມເດີນທາງພວກລູກທຸກໆຄົນ. ຖ້າຫາກວ່າແມ່ເຮັດຜິດພາດແຕ່ປະການໃດ ແມ່ຈະຂໍໂທດຂໍອະໄພນຳພວກລູກທຸກໆຄົນ ແລະ ແມ່ທີມທຸກໆຄົນເນາະ ໃນນີ້ເນາະ. ຖືວ່າຕໍ່ນີ້ໄປຈະຂໍເປັນແມ່ທີ່ດີຂອງລູກທຸກໆຄົນເດີ.